ກໂບກບໍ່? ມາຮອດແລ້ວບໍ່ໄດ້ກິນເບຍບໍ່? ບໍ່ໄດ້ກິນເຈ້. ກິນເນາະ ມັນຈະ ເຮົາຈະກິນ. ສາວໆຈະກິນເບຍນະ. ລົດເຮົາມີແຕ່ຜູ້ສາວນະ ມີແຕ່ຜູ້ສາວງາມໆ. ລົດໝານ ນີ້ ນີ້ ຄົນໜຶ່ງນັ່ງ ລົດໝານຜູ້ສາວ. ອັນນ່າ ຮ້ອຍນັ່ງນີ້. ອໍ ນີ້ນັ່ງນີ້ບໍ່? ໂອ້ຍ ໂອ້ຍ ລົດຄັນນີ້ໝານອັນນີ້. ມີແຕ່ຜູ້ສາວເລີຍ. ສະບາຍດີທຸກຄົນ ສະບາຍດີວັນສົງການເນາະ. ຕອນນີ້ເຮົາຢູ່ທີ່ບ້ານເນີສັນຍາ ເມືອງພີນ ແຂວງສະຫວັນນະເຂດເນາະ ເຂດບ້ານເມືອງອັນ ເຊດມ່ວງ ເຂດເຊດມ່ວງ. ອັນນີ້ຄືເຮົາຊິມາສົງພະເນາະ ມາສົງພະແລ້ວກະຊິໄດ້ເລາະຂຶ້ນໄປຈົນອັນຮອດ ໃຫ້ໄດ້ເກົ້າວັດ ແລ້ວເຮົາຊິໄປປະຈົບຢູ່ທີ່ເມືອງເຊໂປນ. ເມືອງເຊໂປນນະ ມັນ ເຊບັ້ງຫຽງ ມັນມີແບບຜູ້ຄົນໄປຫຼິ້ນຫຼາຍ ມັນຢູ່ກ້ອງຂົວເດ້ ມັນຊິມີຮ້ານຄ້າຂາຍເຄື່ອງຂາຍຂອງອີ່ຫຍັງ ຫຼາຍອັນຫຼາຍຢ່າງ. ນີ້ກໍມາກັບພໍ່ສີຫອມ. ສະບາຍດີ ສະບາຍດີປີໃໝ່ເດີ. ສະບາຍດີປີໃໝ່. ມື້ນີ້ໄປນຳກັນ ມື້ນີ້ເອົາລູກໆຫຼານໆໄປນຳ. ຮະ ຊື້ນ້ຳຊື້ໃນເນາະ. ສົ່ງນ້ຳ. ອັນນີ້ເຮົາຊິເຂົ້າໄປສົງພະ ສົງພະແລ້ວ ແລ້ວກະຊິໄດ້ເດີນທາງຕໍ່. ແຕ່ວ່າມື້ນີ້ນະ ພວກເຮົາຊິບໍ່ໄດ້ເຂົ້າໄປໃນວັດທີ່ວ່າມັນເລິກນະທຸກຄົນ. ເຮົາຊິໄປແຖວວັດແຖວແຄມທາງ ເຮົາກໍຊິຜ່ານໆໄປເລີຍ ຂໍແຕ່ໃຫ້ມັນຄົບປະມານເກົ້າວັດແລ້ວກໍຢ່າ. ອັນນີ້ມັນເປັນແບບໝູ່ບ້ານນ້ອຍ ມັນເປັນເຂດນ້ອຍໆ ຫຼັງຄາໝູ່ບ້ານບໍ່ຄ່ອຍຫຼາຍປານໃດ. ແລ້ວບັດນີ້ຜູ້ຄົນກໍບໍ່ຄ່ອຍຊິຄຶກຄື້ນປານໃດ. ມັນຊິມີວັດໃດທີ່ມັນໃຫຍ່ໆ ຢ່າງເຊັ່ນວ່າວັດໃຫຍ່ເຊດມ່ວງ ເຊດມ່ວງຫຼາຍໆ. ຜູກແຂນໃຫ້ເພິ່ນໂລດ. ເບິ່ງສາວໆພາກັນມາສົງພະ. ອັນນີ້ວັດທະນະທຳປີໃໝ່ ສືບທອດຕັ້ງແຕ່ປູ່ຍ່າຕາຍາຍມາ ຕັ້ງແຕ່ບັນພະບຸລຸດ. ແນວໃດບາດນີ້? ມັນເປັນແບບນີ້ນະ. ອັນໃດກໍເອົາລູກເພິ່ນລະບາດນີ້ ມັນເມື່ອຍໄປຊັ້ນລະວ່າ. ສົງພະເວລາ ນັ່ງກໍເອົາຄືນໄປຢູ່ນຳກັນໂລດ. ບໍ່ຕ້ອງວ່າຫຍັງດອກພີ່ນ້ອງ ເອົາໄດ້ກໍໄດ້. ໄດ້ຈັກວັດ ໄປຈັກວັດແຫຼະນາງ? ເນາະ ເອົາຕິດຕາມ. ໄປຈັກວັດລະ? ໄປໄຊຍະໄສ. ວັດທຳອິດບໍ່ນີ້? ໂອ້ ຢູ່ແຕ່ເພິ່ນແດ່. ເກົ້າວັດແລ້ວເນາະ ໃຫ້ໄດ້ເກົ້າວັດເນາະ. ໃຫ້ຢູ່ດີມີແຮງເດີ ຄວາມເຈັບ ໃຫ້ໄດ້ເກົ້າວັດນະ. ມີແຕ່ນີ້ກໍໄປລ່ຳລວຍ ລ່ຳລວຍເດີ. ເຂົາກໍຊິໄລ່ໄປແບບປະມານວ່າຕາມນີ້ ແລ້ວກໍມັນຊິມີ ໄປສົ່ງຢູ່ບົນພຸ້ນອີກ ນະ. ເພິ່ນເລີຍດອກພີ່ນ້ອງເນາະ. ແນວໃດກໍຢ່າເດີພີ່ນ້ອງ ເວົ້າຢອກເວົ້າຫຍັງກັນຈັກເລັກຈັກນ້ອຍເນາະ ລູກໆຫຼານໆເຮົາກໍໄດ້ບໍ່ຖືກຕາຫານັບກັນເດີເນາະ. ມາທາງ ນີ້ແຫຼະ ຜູ້ສາວບ້ານໃດນີ້? ທາງຮົ່ມໄມ້ທີ່ເພິ່ນຢູ່ເນາະ ປະກາດເພິ່ນກໍເວົ້າຢອກ. ຈຳໄດ້ເພິ່ນ ນ້ອງບົວ ເຮົາເນາະ. ຕອນນັ້ນຍັງນ້ອຍໆ ຕອນນີ້ເປັນສາວ ເອົາຜົວແລ້ວເດ້. ມີຄົນເອົາຢູ່ບໍ່? ຢາກຖ່າຍຮູບຖ່າຍຫຍັງກໍຖ່າຍເດີພີ່ນ້ອງ ລູກຫຼານເຮົາ. ງາມຂຶ້ນແລ້ວໄດ໋ ດຽວນີ້ໄດ໋. ເປັນໝູ່ ເປັນເພື່ອນສະຫາຍ ຜົວເມຍກໍຖ່າຍໄດ້ພີ່ນ້ອງ. ໄປນຳ ມານຳນ້ອງສາວ. ຖ່າຍຮູບກັນເດີພີ່ນ້ອງເດີ. ຫຼາຍຜູ້ຫຼາຍຄົນ ເນາະ. ຫົດກໍຫົດພີ. ແຕ່ວ່າເຮົານັ້ນບໍ່ໄດ້ສົ່ງ ເສຍເງິນໄດ້ພີ່ນ້ອງເອີຍ. ເຮົາເປັນໂຊເຟີລົດນະ. ລົດເຮົາມີແຕ່ຜູ້ສາວນະ ມີແຕ່ຜູ້ສາວງາມໆ. ລົດໝານ ນີ້ ນີ້ ຄົນໜຶ່ງນັ່ງ ລົດໝານຜູ້ສາວ. ອັນນ່າ ຮ້ອຍນັ່ງນີ້. ອໍ ນີ້ນັ່ງນີ້ບໍ່? ໂອ້ຍ ໂອ້ຍ ລົດຄັນນີ້ໝານອັນນີ້. ມີແຕ່ຜູ້ສາວເລີຍລົດ. ເອົາ ອ້າຍຊິນັ່ງເນາະ. ປາດໂທ້ ໂອ້ຍ ສະຫຼຸໂຊລອນຢູ່. ໄປ ໄປ ໄປ. ເປີດສະໄລເດີ ລູກກູກໍຫ້າວໃສ່ສະໄລເດີອີກແລ້ວ ເພິ່ນເປີດສະໄລເດີ. ເອີຍ ວັດເຊດມ່ວງອັນນີ້ ວັດໃຫຍ່ເຊດມ່ວງ ມາຮອດແລ້ວ. ໂອ້ຍ ມີແຕ່ຜູ້ສາວ. ສະບາຍດີ. ເຕັມເລີຍ. ອອກມາແຊວໆເລີຍ. ບໍ່ລົງບໍ່? ໂອ້ ອັດເປັນປາກະປ໋ອງເລີຍ. ສາວລາວເອີຍ ແນວໃດວະ ບົວ? ທຳມະດາໄດ໋ ລົດເຮົານີ້ໝານ ໝານຂະໜາດ. ມາຮອດວັດອັນ ວັດໃຫຍ່ເຊດມ່ວງແລ້ວ. ດຽວເຮົາກໍຫາຍ່າງສົງພະກ່ອນ ແຕ່ແດດມັນຮ້ອນແຮງເລີຍ ປະມານ 40 ອົງສາພຸ້ນລະຕອນນີ້ນະ. ແດດອີ່ຫຼີຫຼໍເດ້. ຕອນນີ້ກຳລັງພາກັນສົງພະເນາະ ພຸ້ນເນາະ ສົງພະ ຂໍເຊີນທ່ານເຊີນທ່ານທຳເນາະ ເພື່ອໃຫ້ເປັນສະຖານທີ່ບ່ອນຖ່າຍຮູບ ໃຫ້ເປັນບ່ອນທ່ອງທ່ຽວສຳລັບຜູ້ຈອນໄປຈອນມາໄດ້ ວັດທະນະທຳປະເພນີລາວໄທ ປີໜຶ່ງປີລະ ຄືວ່າງ່າຍກໍສາສະໜາພຸດ ປີໃໝ່ເທດສະການ ຂອງເຮົາ ມັນມີປະເພນີໜຶ່ງປີມີຄັ້ງດຽວ ຄືຜູ້ທີ່ໄປທຳງານເມືອງທອງເມືອງໄທ ກໍໄດ້ກັບມາຊ່ວງສົງການ ມາສຸວັດສຸມາພໍ່ແມ່ ໃຫ້ໝັ້ນຄົງ ຜູ້ທີ່ເຄົາລົບ ແລະ ຮັກແພງ ຮັກສາໄດ້ເນາະ. ສາທຸ. ເອົາ ແມ່ຕູ້ກໍຢູ່ດີມີແຮງເດີ ສຸກກາຍສຸກໃຈ ສຸຂະພາບພະລານາໄມເຂັ້ມແຂງແຂງແຮງ. ສາທຸ. ເປັນວັດທີ່ກວ້າງຂວາງ ແລະ ກະໃຫຍ່ ຊື່ວ່າວັດໃຫຍ່ເສດຖະມວກ. ອັນນີ້ເປັນທາດຊາຍເດີ ຜູກແຂນໃຫ້ຫຼານນ້ອຍເດີ ທາດຊາຍ. ອັນນີ້ຈຸດແລນມາກ ບ່ອນຖ່າຍຮູບ ກໍມີຫຼາຍອັນຫຼາຍບ່ອນເນາະ. ມາຮອດແລ້ວ ທາດຊາຍນີ້ກະຄືຂາດບໍ່ໄດ້ເດ້. ຕັ້ງຈິດອະທິຖານໃຫ້ເປັນສິລິເປັນມົງຄົນ. ຄົນກໍບໍ່ຄ່ອຍມາຫຼາຍປານໃດ ມັນຮ້ອນ. ເບິ່ງສະພາບພວກເຮົາເດີ ເດີໃຫ້ເບິ່ງ ເປັນສິລິເປັນມົງຄົນແກ່ຊີວິດຈິດໃຈເນາະ. ເບົາຈິດເບົາໃຈ ເບົາກາຍເບົາຕົນເບົາໂຕ ບໍ່ມີເງິນໝົດເດ້ ເປັນເລື່ອງເບົາ ເບົາຈາກເບົາ ເບົາບາງວ່າງຈາກຄວາມທຸກ ທຸກໂທດທຸກໄພອັນຕະລາຍທັງຫຼາຍເນາະ ທຸກຈາກຈິດຈາກໃຈ. ນີ້ເປັນພະພຸດທະຮູບປະຈຳວັນເກີດ ອັນນີ້ນະ ພະປະຈຳວັນເກີດ. ຖ່າຍສົງການນີ້ ປະມານ 4-5 ປີທີ່ແລ້ວ ເຮົາກໍໄດ້ກັບມາຖ່າຍນີ້ໄດ໋ ເຮົາບໍ່ຄ່ອຍຖ່າຍປານໃດ ເນື່ອງຈາກວ່າອາກາດມັນຮ້ອນ ເຮົາບໍ່ຄ່ອຍໄດ້ໄປ. ເຮົາກໍຈະເລີນພອນເນາະ ຈະເລີນພອນ ມີອອກນອກ ມີອອກໃນ ວັດທະນະທຳ. ອັນນີ້ເປັນຮ້ານຄ້າ ຂາຍນ້ຳຂາຍໃນ ແຂກຄົນເດີນທາງໄປມາຫາສູ່ກໍແວະຊື້ນ້ຳຊື້ໃນ ຂອງກິນຮອງທ້ອງ. ເປັນຈັ່ງໃດສາວໆ ໜາວບໍ່? ໜາວ ໜາວບໍ່? ໜາວຈົນໜາວ ໜາວຈົນເຫື່ອໄຫຼ ໜາວຈົນເຫື່ອໄຫຼເນາະ ໜາວສະບັບ. ໂອ້ຍ ຊິຫອມນີ້ໝານອີ່ຫຼີເຈົ້າເນາະ ໝານຂະໜາດ ໝານ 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 ໝານ. ຜູ້ສາວນັ່ງຕັກເລີຍ ຜູ້ສາວເຕັມເລີຍ. ຢ່າໄປນັ່ງຫຼັງເດີ ເອົາລູກ ເອົາ ເຫື່ອໄຫຼໄຄຍ່ອຍ ມີແຕ່ຜູ້ສາວ ເຮັດໜ້າເນາະເອີຍເນາະ. ຫົວໄປໃນ ຂະໜາດເລີຍນະ ບໍ່ ເຂົາໄປກ່ຽວເຂົ້າ ຂາຂັບລົດ ຂັບລົດ ຊັ້ນນີ້ຊິໄປນັ່ງຕັກຜູ້ສາວພຸ້ນແຫຼະເນາະ. ໄປແລ້ວເວີຍ ນັ່ງຕັກກັນໄປ ບໍ່ຢູ່ແລ້ວ ຮ້ອນໂອດໜາວເລີຍ. ມັນຈະຮ້ານວຽດນີ້ບໍ່? ແມ່ນ. ມາຮອດວັດບ້ານໂນນສະອາດແລ້ວ ກໍເລີຍ ດຽວກໍຊິຍ່າງໄປສົງພະຄືເກົ່າ. ຈຸສາວໆນີ້ລົງມາບໍ່ເນາະ? ຊຸມສາວໆນີ້ ອັນນີ້ກໍມາສົງພະ ແລ້ວກໍມີພະລືສີ ແລ້ວກໍຮູບຈຳລອງອົງພະພຸດ ພະສຳມາສຳພຸດທະເຈົ້າ ກັບພະພຸດທະເຈົ້າ. ຕາມຄອງຕາມປະເພນີເຮົາ. ໂອ້ ຜູ້ສາວຊິເອົານ້ຳໄປສົງພະ. ເອົາ ນ້ອງບົວກຳລັງສົງພະ. ລູກຫຼານເຮົາເນາະ ບໍ່ຢາກມາເປັນເຈົ້າພາບເຈົ້າສັດທາບໍ່ເນາະ? ຍອດສໍ້ຜ້າທາງເຂົ້າວັດໂພສີແກ້ວເນາະ ໄຊຍະລາມເຮົາເນາະ. ຖ້າຜູ້ໃດຢາກມາ ສົງກໍແບບວ່າບາງວັດເຮົາກໍບໍ່ໄດ້ເຂົ້າເດ້ ເຮົາກໍບໍ່ໄດ້ເຂົ້າທຸກວັດ ເພາະເນື່ອງຈາກວ່າມັນອາກາດມັນຮ້ອນແຮງ ປະມານ 40 ປາຍອົງສາ ບ້ານເຮົາ. ອາບົວ ອະໄລ ອາບົວ ຮ້ອນໆ ຮ້ອນບໍ່? ຮ້ອນແຮງ ໄຄ ວັດນີ້ໄຄ ວັດນີ້ຍັງໄຄ ຮ້ອນແຮງ. ມັນມີຕົ້ນໄມ້ເນາະ ຄືມື້ກີ້ນີ້ພິລຶກກັນເລີຍ ວັດນີ້ເດ້. ເນາະ ແຕ່ເຮົາ ພວກຍັງຊິໄດ້ເດີນທາງໄປຮອດເມືອງເຊໂປນ ປະມານບາງວັດເດ ພວກເຮົາຂ້າມເນາະ ແດດແຮງໄວ ພວກເຮົາໄດ້ຂ້າມແບບວັດເລັກໆນ້ອຍໆ ພວກເຮົາກໍໄດ້ຂ້າມ ແບບວັດທີ່ບໍ່ໄດ້ຢູ່ແຄມທາງ ແມ່ນ ວັດບໍ່ໄດ້ຢູ່ແຄມທາງນະ ເພາະເປົ້າໝາຍຂອງເຮົາກໍຄືຢູ່ເມືອງເຊໂປນພຸ້ນ ເຮົາບັດໃຫ້ຄົບແຕ່ປະມານເກົ້າວັດໜຶ່ງນະ. ແລ້ວລະ ແລ້ວລະບໍ່? ແລ້ວ ແລ້ວ ແລ້ວ. ໂອ້ ໄວເນາະ ຍັງທາງເມືອງວັງເຮົາປີນີ້ບໍ່ເຫັນເນາະ ໄວເລີຍ ນ້ຳມັນມັນແພງ ໂອ້ ຈັກຕົວຈະໄດ້ ກໍຈະມາຮອດມື້ສຸດທ້າຍເດີເນາະ. ອັນນີ້ກໍນ້ອງໆເຮົາແຫຼະທຸກຄົນນະ ແວະວຽນກັນເຂົ້າມາເດີ ລູກຫຼານເຮົາມາເປັນເຈົ້າພາບເຈົ້າສັດທາ. ໂອ້ ປີນີ້ໂພດໂພວ່າ ບໍ່ແດດ ແດດອີ່ຫຼີຫຼໍເດ້ກ່ອນ ແດດ ແດດ ແຕ່ລະປີກໍຍັງບໍ່ທໍ່ນະ. ຄືຈະວ່າເຮົາຂັບລົດເດີນທາງນະ ໄປທາງອັນແຂວງຄຳມ່ວນ ຂີ່ລົດມໍໄຊ ຂີ່ລົດຈັກໄປນະ ຫາງກະເຕັກເລີຍ. ບ້ານໃໝ່ໂນນສະອາດ ເມືອງພີນ ແຂວງສະຫວັນນະເຂດເນາະ ຕັ້ງທາງມາໄດ້ 10 ປີແລ້ວເນາະ ພະຍາບ່ອນມັນຈະເລີນເນາະ ວັດສຸທີເພິ່ນເນາະ ວັດສຸທີເພິ່ນ ເພິ່ນມີເຈົ້າພາບເຈົ້າສັດທາ ມີບໍລິສັດຫ້າງຮ້ານ ຫຼືວ່າມີບໍລິສັດຂົນສົ່ງທາງໄກ ລາວຫວຽດ ລາວໄທເນາະ ເພິ່ນກໍສະໜັບສະໜູນເນາະ ວັດບ້ານບໍ່ຂາດນີ້ກໍມີແຕ່ຫ້າງຄ້າຕ່າງໆເນາະ ເພິ່ນກໍໄດ້ມີມາ ເຂົ້າມາສະໜັບສະໜູນ ເລັກໆນ້ອຍໆເນາະ ກໍຂໍໂທດຂໍອະໄພ ຂໍໃຫ້ໄດ້ບຸນໄດ້ກຸສົນນຳກັນເດີ ຫ້າງຮ້ານຕ່າງໆ ກໍເສັດແລ້ວກໍສາດໃສ່ແບບນີ້. ອາກາດນີ້ເນາະ ຕອນນີ້ກໍຄືໄດ້ສຳເລັດເສັດສິ້ນເນາະ ວັດນີ້ກໍຊິເດີນທາງໄປທາງໜ້າ ກໍຄືໄປຕໍ່ວັດໃໝ່ອີກ ກໍຄືເຮົາຊິໄປຕໍ່ຢູ່ວັດບ້ານນາເປາະ ແລ້ວກໍເຂົ້າສູ່ບ້ານນາໂພ ມັນກໍໃກ້ໆທີ່ໆກັນນີ້ນະ ມັນກໍບໍ່ໄກກັນຫຼາຍ. ແດດແລ້ວກໍ ຮົ່ມໆແດ່ ບັດນີ້ໃຄແດ່. ລະດັບ 41 42 ອົງສາ ສະພາບອາກາດເດ້. ໄປ ເດີນທາງຕໍ່ບັດນີ້. ຄຳໝັ້ນສັນຍາ ອ້າຍຮັກແຮງຢູ່ແກ້ວຕາ. ຮ້ອງເພງແມ່ຍິງກໍເປັນ. ເປັນຜູ້ຂໍເຈົ້າແຂນ ຮອດບ້ານນາເປາະ ເຈ້ວາສະໜາ ເຄື່ອງສຽງ ເພິ່ນກໍໄດ້ມາຮ່ວມເປັນປັດຈຸປັດໄຈ ຕໍ່ຍອດຢູ່ 20,000 ກີບ ສາທຸ ຢູ່ດີມີແຮງ ມີແຕ່ຜູ້ປ່ອຍລູກປ່ອຍໄຫຼ ທຸກຄົນເອີຍ ຈະເລີນ ໜ້າທີ່ການງານເດີເຈົ້າ ອັນໃດມັນຕິດມັນຂັດ ອັນໃດເດີນບໍ່ແມ່ນແລ່ນບໍ່ສະດວກ ກໍໄປນຳປີເກົ່າ ເພິ່ນວ່າ ປີໃໝ່ມາແລ້ວ ໃຫ້ໄດ້ຮັບໂຊກຮັບໄຊ. ເພິ່ນກໍມາຮ່ວມອຸໂປໂມທະນາ ອັນນີ້ນະຄື ປັດຈຸປັດໄຈ ບ້ານນາເປາະເລີຍນະ ກໍຄືມາຕັກນ້ຳອົງນ້ຳຫອມ ໄປຫົດ ໄປສົງພະ ໄປທ່ຽວເນາະ ນີ້ນະ ໂຊກຮັບໄຊ ເພິ່ນວ່າອາຍຸໝັ້ນຂວັນຍືນເດີເຈົ້າ. ມັດຂໍ້ຕໍ່ແຂນເດ້ ເປັນປາຍວັດ ແລ້ວກໍງານນີ້ກໍຕິດດອກໄມ້ ດອກໄມ້ດອກໄລ້ ແຂກຄົນມາຢ້ຽມມາຢາມ ມາຢ້ຽມມາຢາມກັນເນາະ. ຢູ່ບ້ານນີ້ຮ້ານຄ້າບໍ່ຫຼາຍໃດ໋ າເຫັນໜ້າຈະມີແຕ່ຮ້ານດຽວນີ້ແຫຼະ ຮ້ານຄ້າ ຂາຍໄຂ່ລູກນຳ ໄຂ່ລູກ ແລ້ວກໍພວກນ້ຳຫວານ ລູກຊີ້ນ ຮ້ານບໍ່ຄ່ອຍຫຼາຍ ກໍຄືປີນີ້ຄົນບໍ່ຄ່ອຍຄຶກຄື້ນພໍປານໃດ. ສ່ວນເຮົາໝົດເງິນໄປນຳເປັບຊີ ໝົດປະມານສາມຈອກ ເປັບຊີກໍໄດ້. ຮ້ອນເລີຍລະ. ນີ້ເປັນເປັບຊີແກ້ວ ພວກອັນມິຣິນດາ ມິຣິນດາກໍເປັນແບບນັ້ນ ກໍຊິເປັນແບບປະມານວ່າແຟນຕາ ຫຼືຫຍັງຫັ້ນນະ. ນີ້ນ້ຳ ນ້ຳນີ້ໜ້າຈະໄດ້ຂາຍດີກວ່າໝູ່ເນາະ ອາກາດຮ້ອນນີ້ເນາະ. ໂອ້ຍ ຮ້ອນອ້າວແຮງ. ສ່ວນຫຼາຍແມ່ນເຂົາຫຼິ້ນສີໃຊ່ປະ ຕິດຖືກລົດເຕັມເບິດເລີຍ. ຖ້າຖືກເສື້ອຜ້າກໍຄືແບບບໍ່ສາມາດໄປນຳໃຊ້ໄດ້ຕໍ່ເລີຍນະ ພວກເສື້ອຜ້າ. ແຕ່ວ່າພວກສີລົດພວກຫຍັງມັນຍັງລ້າງອອກ ໄປຖືກພວກເສື້ອຜ້າແບບນີ້ແລ້ວເລີຍ. ໃສ່ໄດ້ແຕ່ເຂົ້າປ່າຢ່າງດຽວເດ້ ເສື້ອໃໝ່ໆ. ອັນຕະລາຍເດ້ ຈັກເຂົາດຶກອີ່ຫຍັງໃສ່. ຕອນນີ້ເຮົາມາຮອດບ້ານນາໂພແລ້ວ 20,000 ກີບ ແຂວງສະຫວັນນະເຂດ ສາທຸ ຂໍອະນຸໂມທະນາບຸນນຳເດີ ພ້ອມດ້ວຍຄອບຄົວເນາະ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນ ສຸກກາຍສະບາຍໃຈແຕ່ນີ້ຕໍ່ໄປ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ມີແຕ່ຄວາມສຸກ ຄວາມຈະເລີນ ສຸກກາຍສະບາຍໃຈດ້ວຍເທີ້ນ ສາທຸ ສາທຸ ອະນຸໂມທາມິ ສາທຸ ຫາສົງພະສົງເຈົ້າຢູ່ນີ້. ກໍຂໍຈະເລີນສຸກ ຂໍຈະເລີນພອນເດີ ສະຖາບັນຍາດໂຍມ ຄົນກໍຫຼວງຫຼາຍໄປດ້ວຍດີ. ນີ້ກໍເປັນເດັກຜູ້ຊາຍ ນີ້ກໍເປັນມາເດີ ສະຖາບັນຍາດໂຍມເນາະ ມາຮ່ວມນຳກັນ ມາຫຼິ້ນນຳກັນເນາະ ປີໃໝ່ປີນີ້. ເຂົາເຮັດເປັນໄມ້ ແລ້ວກໍແກະສະຫຼັກເປັນພະຍານາກນະ ບ່ອນເຮັດຫົດນ້ຳ ຫົດປຶບ ກໍຊິມີຄົນມາໂຕ້ງເອົານ້ຳຢູ່ໃນນີ້ນີ້ ນ້ຳຜາຢູ່ນີ້ ຈາກພູພຸດທະຮູບ. ແລ້ວກໍມາຕັກເອົາ ຕັກເອົານ້ຳຢູ່ໃນນີ້ນີ້ ມາເຕີມ ເຕີມແລ້ວກໍໄປຫົດສົງຕໍ່ ແລ້ວກໍໄປວັດໃໝ່ ແລ້ວແຕ່. ສະບາຍດີພີ່ນ້ອງ ຕອນນີ້ເຮົາຢູ່ທີ່ເມືອງເຊໂປນ ແຂວງສະຫວັນນະເຂດ ເຮົາຊິພາມາຫຼິ້ນນ້ຳມາ ອັນນີ້ເຊບັ້ງຫຽງ ເຂດເມືອງເຊໂປນ ແຂວງສະຫວັນນະເຂດເນາະ. ດຽວເຮົາຊິໃຫ້ເບິ່ງຄົນມາຫຼິ້ນຫຼາຍໆນະ. ປີນີ້ທີ່ເຮົາເຄີຍມາເປັນປີທີສອງ ແຕ່ວ່າສ່ວນຫຼາຍເຮົາບໍ່ຄ່ອຍຊິໄດ້ຖ່າຍຄລິບພໍປານໃດ ໃນການມາຫຼິ້ນມາແບບນີ້ນະ ເຮົາບໍ່ຄ່ອຍມັກພໍປານໃດ ບໍ່ຄ່ອຍມັກຖ່າຍ. ຄົນໜ້າຈະຫຼາຍຢູ່ເດ້ປີນີ້ເດ້ ແຕ່ວ່າຢູ່ຕາມວັດຕາມວາມັນບໍ່ມີຄົນ. ຈັກເຮົາຊິຟັງເພງຂອງຜູ້ໃດ ບາດກະໂລນແຮງ ເຄື່ອງສຽງຫຼາຍແຮງອີ່ຫຼີລະ. ໂອ້ ສາມສາວຍ່າງນຳຫຼັງ. ຄົນຫຼາຍເວີຍປີນີ້ ຄ່ອນຂ້າງຈະຫຼາຍ. ໂປ່ງກະໂປ່ງສີຂາວ ເອົາແລ້ວ ນ້ອງລິວ. ໂບກບໍ່? ມາຮອດແລ້ວບໍ່ໄດ້ກິນເບບໍ່? ບໍ່ໄດ້ກິນເຈ້. ກິນເນາະ ມັນຈະ ເຮົາຈະກິນ. ສາວໆຈະກິນເບຍນະ. ຜູ້ຄົນນະມາຫຼິ້ນຫຼາຍໆນະ ພາກັນມາຫຼິ້ນນ້ຳຫຼິ້ນໃນນະ ໂດຍສະເພາະກະຄົນທາງເຂດອື່ນ ແຕ່ວ່າເຂດເມືອງເຊໂປນແທ້ໆ ເຂດແຖວບ້ານອັນນີ້ກະບໍ່ຄ່ອຍຊິເຫັນພໍປານໃດເດ້ທຸກຄົນ. ແຕ່ວ່າເຮົາບໍ່ໄດ້ຍ່າງ ມັນເລິກແຮງ ຫຼືເຮົາບໍ່ມີເສື້ອຜ້າໄປປ່ຽນ ແບບພວກກາງເກງໃນອີ່ຫຍັງຫັ້ນນະ ເຮົາກໍເລີຍວ່າບໍ່ໄດ້ຍ່າງໄປທາງຝັ່ງພຸ້ນ ໂດຣນກໍບໍ່ໄດ້ຖືມາ. ເຮົາຕັ້ງໃຈຊິໄປມາຫຼິ້ນຊື່ໆ ຍັງບໍ່ໄດ້ຕັ້ງໃຈວ່າຊິມາແບບຖ່າຍຄລິບແບບເຕັມຮູບແບບປານນັ້ນ ມີຂໍ້ຈຳກັດຫຼາຍຢ່າງ ດຽວເວົ້າບໍ່ໄດ້. ບາງເທື່ອນະ ເຮົາຊິໄດ້ກັບມາອີກນະ ເຮົາຊິໄດ້ກັບມາອີກມື້ອື່ນ ດຽວຄ່ອຍວ່າກັນອີກ. ອັນນີ້ມັນເປັນບຸນປະເພນີ ງານສົງການ ກໍຊິປະມານນີ້ ແຕ່ວ່າຟັງອີ່ຫຍັງມັນກໍບໍ່ຄ່ອຍຊິຮູ້ເລື່ອງປານໃດ ແບບເຄື່ອງສຽງມັນຫຼາຍ ມີທຸກຕູ້ພຸ້ນແຫຼະເຄື່ອງສຽງອະ ມັນຈະຟັງບໍ່ຮູ້ເລື່ອງ. ສະນັ້ນຄືພວກເຕັນບໍ່ ພວກເຕັນ ພວກອັນນີ້ນະຫຼາຍ ຂາຍເຄື່ອງຂາຍຂອງ ຄົນກໍຄ່ອນຂ້າງຈະຫຼາຍ ແຕ່ວ່າຊ່ວງຍາມມື້ເວັນນະ ຄົນບໍ່ຄ່ອຍຫຼາຍປານໃດ ເພາະວ່າມັນຄ່ອນຂ້າງຈະຮ້ອນ ອາກາດຮ້ອນ ຮ້ອນຫຼາຍ ປະມານ 40 ປາຍອົງສາ. ຄັນຊິຟັງເອົາໃຈຄວາມອີ່ຫຍັງນະ ມັນກະຟັງບໍ່ໄດ້ ມັນເປັນປາງບຸນ. ສາມສາວນັ້ນກໍໄດ້ ຖ່າຍຮູບຍັງບໍ່ແລ້ວຢູ່ ຖ່າຍຮູບຍັງບໍ່ແລ້ວຢູ່. ໂອ້ ແອບເຕັມທີ່ເລີຍ.